ມາ ສະບາຍດີທຸກຄົນ. ມື້ນີ້ເຮົາມາຢູ່ປ່າເນາະ. ຕອນນີ້ກະເວລາໜ້າຈະປະມານ 12 ໂມງເນາະທຸກຄົນ. ມື້ນີ້ເຮົາຊິພາທຸກຄົນໄປເລາະເບິ່ງສວນມັນເຮົາອີກສວນໜຶ່ງເນາະ ເປັນສວນສຸດທ້າຍເນາະ ເພາະວ່າສວນຂອງເຮົາທັງໝົດແມ່ນສາມສວນ ແລະ ເຮົາໄດ້ຫຼົກແລ້ວຫັ້ນສອງສວນ ແຕ່ສວນມັນໂຕນີ້ເຮົາເບີກໃໝ່. ແລ້ວຫຼັງຈາກເຮົາໄປເບິ່ງສວນແລ້ວ ເຮົາຊິໄປຫາປູເນາະ. ເປັນຈັ່ງໃດນັ້ນແມ່ນໄປຮັບຊົມນຳກັນ. ໄປ ໄປເລີຍ. ອັນນີ້ກໍຄືຫ້ວຍເນາະທຸກຄົນ ຫ້ວຍທີ່ວ່າເຮົາຊິຫາປູ ແຕ່ສວນຂອງເຮົາ ເຮົາຕ້ອງຂ້າມຫ້ວຍນີ້ກ່ອນ ຂ້າມຫ້ວຍແລ້ວຂຶ້ນໄປໜ້ອຍໜຶ່ງແມ່ນສວນຂອງເຮົາເນາະ ແລ້ວເຮົາຊິກັບມາຫາປູຢູ່ຫ້ວຍນີ້. ຫຼົບ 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 ຫຼົບ. ນີ້ທຸກຄົນ ຕອນນີ້ເຮົາກໍມາຮອດຫ້ວຍແລ້ວເນາະ ກໍຄືເຮົາເຫັນນົກອັນນັ້ນກິນນ້ຳຢູ່ນີ້. ໄປ ເຮົາຊິພາໄປເບິ່ງມັນກິນໝ່ອງໃດ. ຕອນນີ້ກໍຄືນົກລົງໄປກິນນ້ຳນີ້ເນາະທຸກຄົນ. ນີ້ນົກ ເພາະວ່າຍາມນີ້ນົກມັກຈະລົງກິນນ້ຳແຖວຫ້ວຍແຖວຮ່ອງເນາະທຸກຄົນ. ເມື່ອກີ້ນີ້ຫຼາຍເລີຍ. ນົກມັນບິນໄປແລ້ວທຸກຄົນ. ຫັ້ນເດ ນົກກະຫຼຽວ. ດຽວເຮົາຊິພາໄປເບິ່ງ. ໂອ້ ນີ້ມັນກິນ ນີ້ມັນກິນທຸກຄົນ. ພີ້ ເບິ່ງນ້ຳສະທີບນີ້ ໃຫ້ທຸກຄົນເບິ່ງນີ້ ນົກ ນົກລະກິນ. ພຸ້ນ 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 ມັນບິນໄປທາງນັ້ນແຫຼະ. ອັນນີ້ ນີ້ ນີ້ ຫາກເຮົາຊູມກ້ອງ ກ້ອງເຮົາຊູມ ນີ້ທຸກຄົນ. ມັນກຳລັງກຽມຊິລົງກິນນ້ຳ. ອັນນີ້ເດ ຫຼາຍຫວ່າງຢານີ້ ແຖວນີ້ແມ່ນເບິດ. ຖ້າເຮົາຫຼົກມັນຢູ່ສວນໂຕນີ້ເນາະ ແລ້ວເຮົາຊິໄປຫາຕັ້ງ ແລ້ວເຮົາຕິດຕັ້ງຢູ່ນີ້ເນາະ ເພື່ອນົກມັນລົງມາກິນນ້ຳນີ້ ນີ້ແຖວນີ້ ບໍລິເວນນີ້. ໄປ ເຮົາໄປເບິ່ງສວນເຮົາກ່ອນ ແລ້ວຈັ່ງກັບໄປຈັບປູ. ເຮົາຊິຈັບລົງຢູ່ນີ້ ຢູ່ລຸ່ມພຸ້ນ ແລ້ວກະເຮົາຊິຂຶ້ນເທິງພຸ້ນ ກາງຫ້ວຍພຸ້ນ. ຕອນນີ້ເຮົາຍັງບໍ່ທັນໄດ້ໄປເບິ່ງສວນ ບໍ່ແມ່ນຫຍັງ ຈຸດປະສົງເຮົາເບິ່ງ ແມ່ນເຮົາຢ້ານງົວເຂົ້າເນາະ ຫຼືວ່າຄວາຍເຂົ້າ. ແມ່ນຢູ່ ມັນຢູ່ ເລິກຈາກເສັ້ນທາງໃຫຍ່ ແຕ່ມັນກະເປັນເສັ້ນທາງແບບວ່າລົດທ່ຽວແຕ່ກີ້ເນາະ ມັນກະໄປງ່າຍຫັ້ນນະ ເຮົາບໍ່ໄດ້ເຮັດຫຼັກຮົ້ວໃສ່. ດຽວໄປກ່ອນ. ແລ້ວຕອນນີ້ ເຮົາກະຊິໄປເບິ່ງສວນເນາະ ກະຄືທາງເຂົ້າສວນເຮົາ ຂ້າມຫ້ວຍ ເຮົາຂຶ້ນໄປ ກະບໍ່ເກີນປະມານ 500 ແມັດດອກ ແລ້ວຮອດສວນຂອງເຮົາເນາະທຸກຄົນ. ແລະ ອັນນີ້ກໍຄືດອກໄມ້ປ່ານະທຸກຄົນ. ທຸກຄົນສັງເກດເບິ່ງງາມເນາະທຸກຄົນ. ອັນນີ້ເປັນດອກໄມ້ປ່າ ເຮົາມາເບິ່ງໃກ້ໆ ງາມເນາະທຸກຄົນ. ໃນລະຫວ່າງທາງເຮົາເຫັນໄກ່ປ່ານະທຸກຄົນ. ຫັ້ນ ມັນໜີໄປແລ້ວ. ໂອ້ ສັດປ່ານີ້ຍັງມີແຖວນີ້ ບໍ່ຫຼາຍແຕ່ກະ ຕອນນີ້ເຮົາຊິຂຶ້ນຄອຍນີ້ ແລ້ວຈັ່ງຮອດສວນຫັ້ນເນາະ. ຂຶ້ນຄອຍນີ້ກະຮອດສວນຫັ້ນແຫຼະ. ຮົກເປັນຮົກເນາະທຸກຄົນ. ນີ້ກົກໄມ້ມັນລົ້ມ. ການເຂົ້າປ່າຄົນດຽວ ກັບບັນຍາກາດກະງຽບເຫງົາເນາະທຸກຄົນ. ຄັນຄືສະໄໝກ່ອນຫັ້ນກະເຮົາຊິໄດ້ຍິນສຽງນົກສຽງໜູ. ດຽວໄປເບິ່ງບັນຍາກາດຕອນຢູ່ສວນ ວ່າສວນຂອງເຮົາເປັນຈັ່ງໃດ. ຕອນນີ້ກໍຮອດສວນເຮົາແລ້ວທຸກຄົນ. ພີ້ ບ່ອນທາງເຂົ້າສວນກໍມີກົກໄມ້ໃຫຍ່ທຸກຄົນ. ພີ້ ອັນນີ້ຈະເປັນກົກໄມ້ ບໍ່ຮູ້ທຸກຄົນເອີ້ນກົກໄມ້ຫຍັງເນາະ ແຕ່ວ່າກົກໄມ້ຕົວນັ້ນຈະເປັນກົກໄມ້ເປື່ອຍ. ໂອ້ ທຸກຄົນ ມີນົກ ມີນົກນ້ອຍໆ. ຈະເປັນກົກໄມ້ເປື່ອຍນະທຸກຄົນ. ແຕ່ເຮົາໃຊ້ງານບໍ່ໄດ້ ມັນໂກນ. ດຽວຊິພາເຂົ້າໄປເບິ່ງສວນ. ອັນນີ້ກໍຄືສວນມັນຂອງເຮົາ. ອັນນີ້ກົກໄມ້ດູ່ ເຮົາຈົ່ງໄວ້ນະທຸກຄົນ. ເບິ່ງຈັ່ງໃດກະຕົ້ນໄມ້ທີ່ມີລາຄາແພງ. ປ່າຫຍ້າຮົກຂະໜາດທຸກຄົນເອີຍ. ພຸ້ນ ໜ້າຈະປອດໄພຢູ່. ຄັນຊິເຂົ້າກະຢ້ານມີແຕ່ກວາງ ເພາະວ່າສັດປ່າແຖວນີ້ຍັງມີຫຼາຍ. ສວນຂອງເຮົາຢູ່ນີ້ອາດຈະປ່ຽວແດ່ໜ້ອຍໜຶ່ງເນາະ. ມັນປີນີ້ຂີ້ຮ້າຍ ຂີ້ຮ້າຍເນາະ ເພາະວ່າສວນໂຕນີ້ເຮົາປູກ ມັນຢາກຫຼ້າໂພດເນາະ. ໂອ້ ຈະຢູ່ໜ້າຈະບໍ່ຮອດເຮັກຕາ ກໍປະມານ 0.8 0.9 ນະ. ອັນນັ້ນມັນເປັນຮ່ອງ ຮ່ອງຂັ້ນກາງ ແລ້ວພາກເບື້ອງພຸ້ນກໍແມ່ນ. ກໍຄືບັນຍາກາດຢູ່ສວນກໍປະມານນີ້ເນາະທຸກຄົນ. ປາໂທ້ ເສັ້ນທາງຊິໄປຮອດຕູບເຮົາ ບ່ອນເຮົາພັກ ບ່ອນຫຼັງຈາກເຮັດວຽກ ບ່ອນເຮົາພັກເຮັດວຽກເນາະ. ເປັນກະຕູບນ້ອຍໆ. ໂອ້ຍ ກົກແຮງ. ອັນນີ້ເປັນກະຕູບຂອງເຮົາ ທີ່ວ່າເຮົາເຮັດຊ່ວງລະດູຝົນ ຊ່ວງເດືອນ 9 ເດືອນ 10 ເນາະ ເຮົາເຮັດໄວ້ເພື່ອພັກຜ່ອນ ຫຼັງຈາກທີ່ວ່າເຮົາເຮັດວຽກເມື່ອຍໆເນາະທຸກຄົນ. ໂອ້ຍ ເຮົາບໍ່ໄດ້ມາດົນເນາະ. ນີ້ແຫຼະການໃຊ້ຊີວິດຢູ່ປ່າຢູ່ດົງ ເຮັດໄຮ່ເຮັດສວນ. ຢູ່ກະຕູບເຮົາກະມີກົກໄມ້ດູ່ທຸກຄົນ. ນີ້ ແຕ່ມັນຈະບໍ່ແຈ້ງເນາະ ດຽວພາມາເບິ່ງ. ສ່ວນນີ້ກໍເປັນແກ່ນໄມ້ ແກ່ນໄມ້ແດງ. ໄມ້ມີແຕ່ໄມ້ມີລາຄາເນາະ ແຕ່ເຮົາບໍ່ໄດ້ເອົາມານຳໃຊ້. ມາທຸກຄົນ ກະເທີນວ່າເຮົາໄດ້ມາມື້ນີ້ເນາະ ເຮົາມາເລາະເບິ່ງສວນແລ້ວ ແຕ່ສະພາບໜ້າຕູບຂອງເຮົາກະຮົກຈັ່ງຊີ້ເນາະ. ເຮົາຊິອະນາໄມອັນນັ້ນໜ້າຕູບຂອງເຮົາເນາະ ໃຫ້ມັນແປນ ເພາະວ່າເຮົາກະກຽມເພື່ອຊິຫຼົກມັນອັນນີ້ເນາະ. ກະອີກບໍ່ດົນດອກ ໜ້າຈະປະມານອີກທິດໜຶ່ງ ຫຼື 2 ອາທິດນີ້ແຫຼະເນາະ. ໄປ ເຮົາໄປເລີ່ມອະນາໄມກັນເລີຍ. ມັນຮົກແຮງ ເພາະວ່າເຮົາມາຈັກໜ້ອຍ ເຮົາຊິມີລູກນ້ອຍເນາະ ມາຢູ່ນຳ ເຮົາກໍຕ້ອງໃຫ້ມັນສະອາດ ເພື່ອເດັກນ້ອຍ ແລ້ວກະຜູ້ໃຫຍ່ກໍຄືກັນຫັ້ນແຫຼະ ມາຢູ່ເຮົາຕ້ອງສະອາດເນາະ. ບ່ອນນີ້ກໍຄືບ່ອນເຮົາຊິດັງຟືນດັງໄຟເນາະທຸກຄົນ ເພາະວ່າເຮົາຊິແຕ່ງຢູ່ແຕ່ງກິນແມ່ນບ່ອນນີ້. ສ່ວນບ່ອນນີ້ເຮົາຊິນັ່ງກິນເຂົ້າ ຫຼືວ່າບ່ອນເຮົາພັກຜ່ອນ. ໂອ້ ຕົກນ້ຳ. ປື່ອຍເບິດເລີຍທຸກຄົນເອີຍ ແປ້ນຂອງເຮົາ. ອັນນີ້ກໍຄືຄຽງ ຈາກເສດໄມ້ແດງ ເຮົາຕັດງ່າຍໆເນາະ ໃຊ້ສະເພາະຢູ່ໃນຖຽງສວນ. ຢາກໃຫ້ທຸກຄົນເບິ່ງໄມ້ ໂອ້ ປວກກິນເບິດເລີຍ. ເຮົາຕ້ອງໄດ້ປ່ຽນໄມ້ແປ້ນໃໝ່ເນາະທຸກຄົນ. ກິນເບິດແລ້ວ ໃຊ້ບໍ່ໄດ້ດອກ. ອັນນີ້ເປັນຝາໄມ້ເຮຍ. ກະຕູບນີ້ເຮົາເຮັດປະສົມແບບປະຖົມພູຖານເນາະ ມັດເອົາ ເອົາເຄືອຫວາຍ ອັນນັ້ນຫວາຍດິນ ພີ້. ສ່ວນທາງເທິງນີ້ເຮົາກໍມຸງດ້ວຍຜ້າບັດ ແບບງ່າຍໆ ສະໄຕແບບບໍ່ຫຍຸ້ງຍາກທຸກຄົນ. ພີ້ ແຕ່ວ່າມັນຄືກັນ ເຫັນວ່າເຄືອນີ້ເຮົາສາມາດໃຊ້ໄດ້ນີ້ປະມານປີສອງປີກໍໄດ້ເນາະ. ສ່ວນໄມ້ແປ້ນນີ້ ມັນຈະເປັນໄມ້ແປ້ນໄມ້ຟຸງ ກໍມັນຊິປວກກິນງ່າຍ. ຖ້າເປັນໄມ້ອື່ນໆ ແມ່ນມັນຍັງທົນໄດ້ຢູ່. ເປັນຈັ່ງຊີ້ແຫຼະຊີວິດຊາວໄຮ່ຊາວສວນທຸກຄົນເອີຍ. ໂອ້ ເປື່ອຍເບິດ ແຕ່ເຮົາຊິໄດ້ເອົາໄມ້ ຊິໄດ້ມາປ່ຽນໄມ້ແປ້ນຄືນ ເປື່ອຍເບິດ. ສ່ວນນີ້ຈະເປັນກໍໄລເນາະທຸກຄົນ ເພາະວ່າເຂົ້າໃນປ່າກໍໄດ້ ແຕ່ວ່າສ່ວນຫຼາຍຫຼັງຈາກເຮົາເຮັດວຽກເຮັດງານແລ້ວເນາະ ຖ້າໃນຍາມລະດູມັນອອກ ມັນປົ່ງເນາະ ເຮົາກໍຈະເກັບເອົາມາແກງມາຕົ້ມ. ໃນກໍໂຕນີ້ມັນປົ່ງມາ ອອກມາຫຼາຍໆ ທຸກຄົນເອີຍ. ພີ້ ເຫັນບໍ່ ໂຕມັນເກີດໃໝ່ແດ່. ປີນີ້ແຫຼະນີ້ ແຕ່ໜ້າເສຍດາຍມັນຕັນທາງຂອງເຮົາແລ້ວ. ທາງ ອັນນີ້ຈະເປັນທາງມາແຕ່ບ້ານເນາະທຸກຄົນ ມາກັບ ມາຮອດຕູບຂອງເຮົາ. ສ່ວນທາງໂຕນີ້ ທາງຈະເປັນທາງໄປປ່າ ເລາະໄປເລີຍ ຈະເປັນເສັ້ນທາງລົດເດີນປ່າເນາະທຸກຄົນ ຈະເປັນລົດຊິງ ຫຼື ລົດໄຖ. ດຽວຊິພາເບິ່ງມຸມສູງໜ້ອຍໜຶ່ງ ເຮົາຊິຂຶ້ນໄປອີກເທິງເນາະ ມາເບິ່ງສວນຂອງເຮົາ ເນື້ອທີ່ສວນ. ນີ້ທຸກຄົນ ນີ້ເນາະ. ໂອ້ ແນວເຮົາຂີ້ຄ້ານໄປພາກເບື້ອງພຸ້ນ ເຮົາມາຖ່າຍແຕ່ເບື້ອງນີ້ເນາະ. ນີ້ ທຸກຄົນຄິດວ່າຊິໄດ້ເທົ່າໃດເນາະ? ສວນມັນໂຕນີ້ ເພາະວ່າສວນມັນໂຕນີ້ຈະເປັນສວນມັນເຮົາໄຖປີທຳອິດ ແລະ ເຮົາປູກມັນປີທຳອິດເນາະທຸກຄົນ. ບໍ່ຮູ້ວ່າຊິເປັນຫົວໃຫຍ່ ຫຼື ຫົວນ້ອຍເນາະທຸກຄົນ. ດຽວມາເບິ່ງ ເຮົາຫຼົກເບິ່ງ ເຮົາຊິລອງຫຼົກຕົ້ນນ້ອຍໆໂລດເນາະ. ພີ້ ດຽວມາເບິ່ງນຳກັນ. ນີ້ເນາະທຸກຄົນ ເປັນຫົວ ເພາະວ່າເຮົາປູກກະຫຼາແລ້ວ ມັນຊິໃຫຍ່ສ່ຳໃດ. ແຕ່ວ່າເປັນດິນນີ້ເປັນປີທຳອິດທີ່ວ່າເຮົາປູກມັນເນາະ ເຮົາບໍ່ທັນໄດ້ປູກຫຼາຍປີ. ຫົວ ເນົ່າຈັກ. ໂອ້ ພີ້ ຫົວນ້ອຍໆ ທຸກຄົນ ນີ້ ຊິໄດ້ສ່ຳໃດທຸກຄົນວ່າ? ດຽວເຮົາຊິລອງຫົວໃຫຍ່ ອັນນັ້ນ ຕົ້ນໃຫຍ່ເນາະ ອັນນີ້ຕົ້ນມັນນ້ອຍນີ້ ໝາກມັນກະສ່ຳນິ້ວໂປຕີນ. ເປັນຈັ່ງໃດ ເຮົາມາລອງປຽບທຽບກັນເບິ່ງວ່າ ຕົ້ນໃຫຍ່ກັບຕົ້ນນ້ອຍ ເຮົາໄປເບິ່ງ ມາ. ນີ້ເນາະທຸກຄົນ ນີ້ ໂຕນີ້ໜ້າຊິໃຫຍ່ກວ່າໂຕນັ້ນຈັກໜ້ອຍ ແລະກະຕົ້ນມັນກະຊິສົມບູນແບບຈັກໜ້ອຍເນາະ. ເຮົາໄປເບິ່ງໝາກມັນຊິໃຫຍ່ຫຼືຊິນ້ອຍ. ມັນຊິລົກແຂງ ເຮົາຊິດຶງແບບນີ້ເລີຍ. ໂອ້ ກະຖືວ່າຢາກສົມຄວນນະທຸກຄົນ ຊິມາເບິ່ງໝາກ. ນີ້ເນາະ ກະຢາກສົມຄວນກັບຕົ້ນມັນເນາະ. ດຽວເຮົາມານັບເບິ່ງຈັກໝາກ ເຮົາຈັ່ງຊິຮູ້ວ່າມັນດົກຫຼືໜາ. ນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ກົກມັນກະບໍ່ໃຫຍ່ເນາະທຸກຄົນ ນີ້ມາເບິ່ງ ແຕ່ກະກົກມັນຢາກອັນນັ້ນສົມບູນກວ່າກົກໂຕຢານີ້ ຕົ້ນມັນເນາະ ແຕ່ມັນກະບໍ່ໃຫຍ່ ກະຖືວ່າເຮົາປູກກະຫຼ້າແລ້ວເນາະ. ຕອນນີ້ຫຼັງຈາກເຮົາອະນາໄມແລ້ວເນາະ ແຕ່ກະບໍ່ລະອຽດປານໃດ ເຮົາອະນາໄມໜ້ອຍໜຶ່ງທາງໜ້າເນາະ ສ່ວນທາງຫຼັງຍັງນັ້ນເນາະ. ບັດເຮົາມາລົກມັນຈັ່ງຊິອະນາໄມຕື່ມທຸກຄົນ ແຕ່ວ່າເຮົາຊິກັບໄປຫາປູກ່ອນຢູ່ຫ້ວຍ ເພາະວ່າໄດ້ຈັກໂຕສອງໂຕກະຖືວ່າດີ. ໄປເບິ່ງນຳກັນເນາະ ຫຼັງຈາກທີ່ວ່າເຮົາໄປເບິ່ງສວນແລ້ວ ເຮົາກະຊິລົງໄປຫາປູ. ໄປ ເຮົາໄປຫາປູນຳກັນ. ບໍລິເວນນີ້ຄືບ່ອນເຮົາຊິຫາປູເນາະທຸກຄົນ. ພີ້ ເຮົາຊິອັນນັ້ນກວດເບິ່ງໃນຫີນ ໃນຖ້ຳມັນຊິມີຫຼືບໍ່ເນາະທຸກຄົນ. ພຸ້ນ ແລ້ວເຮົາຊິລົງໄປລຸ່ມ ແຕ່ວ່າຕ້ອງຂໍໂທດນຳທຸກຄົນຫຼາຍໆ ເພາະວ່າແບັດກ້ອງເຮົາເບິດເນາະ. ເຮົາຊິໄດ້ຫາກ່ອນ ເຮົາໄດ້ສ່ຳໃດເຮົາຈັ່ງຊິຖ່າຍເນາະ. ນີ້ທຸກຄົນ ເຮົາຊິພາເບິ່ງໃນຫີນໂຕນີ້ຊິມີປູຫຼືບໍ່ເນາະ. ບໍ່ເຫັນ. ປູກັບບໍ່ມີປູໃຫຍ່ເນາະທຸກຄົນ ມີປູນ້ອຍໆ ບໍ່ເຫັນທຸກຄົນເອີຍ. ແຕ່ວ່າປູຍາມນີ້ມັນນີ້ໄດ້ແລ້ວໂຕໜຶ່ງເນາະທຸກຄົນ. ນີ້ ເອົາເບິ່ງ ເຮົາຊິລ້າງອອກ ນີ້ເນາະ ໂຕໜຶ່ງ. ປູຍາມນີ້ມັນຊິມັນເນາະທຸກຄົນ. ນີ້ເນາະ ປູຫີນ ເປັນປູຫີນ ບໍ່ແມ່ນປູນາ ມັນຊິມັນ. ແຕ່ໃນກະຂອງທີ່ວ່າເຮົາບໍ່ໄດ້ຖ່າຍບາງຢ່າງນີ້ ເຮົາໄດ້ ສາມສີ່ໂຕເນາະທຸກຄົນ. ນີ້ ນີ້ກໍຂອງພີ້ ນີ້ ກໍໄດ້ແຕ່ໂຕນ້ອຍໆສ່ຳນີ້ແຫຼະ ໂຕໃຫຍ່ຫັ້ນເບິດແລ້ວ. ດຽວເຮົາຊິຫາຕື່ມອີກ ເຮົາຊິໄດ້ສ່ຳໃດ. ນີ້ເນາະທຸກຄົນ ຮອຍກະປູຈະເປັນແບບນີ້ເນາະ ຖ້າມັນຢູ່ໃນຫີນເນາະ. ດຽວເຮົາຊິລອງເບິ່ງໃນນີ້ ມັນຊິມີບໍ່ ຊິມີປູບໍ່? ເປັນປູ ໂອ້ ໂອ້ ມີ ມີທຸກຄົນ ນີ້ ເດ້ ປູກໍບໍ່ໃຫຍ່ດອກ ສ່ຳນີ້ແຫຼະ. ນີ້ ດຽວເຮົາເບິ່ງ ເຮົາເບິ່ງໂຕນີ້ ຫີນໂຕນີ້ເນາະ ນີ້ ມັນຈະເປັນຮອຍແບບນີ້. ໂອ້ ມັນແຂງ ຈົກບໍ່ໄດ້ທຸກຄົນ. ດຽວໄປເບິ່ງຢູ່ລຸ່ມ. ອີກຮູໜຶ່ງເນາະທຸກຄົນ. ຊິມີຫຼືບໍ່ມີເນາະ ດຽວເຮົາເບິ່ງກັນ. ມັນຈະເປັນຮູແບບນີ້. ປູກໍບໍ່ໃຫຍ່ດອກ ເອົາໄປໃສ່ເລີຍ ປູມັນບໍ່ເຫັນ ບໍ່ເຫັນເນາະທຸກຄົນ. ໜ້າຊິມີຢູ່ນີ້ ດຽວເຫັນບໍ່ ລອງເຫັນບໍ່ ນີ້ນະ ໜ້າຊິມີບ່ອນນີ້ ໜ້າຊິມີ ນີ້ເດ້ ນີ້ ເປັນປູນ້ອຍໆ. ແຕ່ເຮົາກໍພໍໄດ້ກິນ ເຮົາໄດ້ມາຫຼາຍ ເຮົາກໍຊິເມືອຂົ້ວເອົາ. ຕອນນີ້ກໍໜ້າຊິໄດ້ປະມານຢູ່ 10 ກວ່າໂຕເນາະທຸກຄົນ. ດຽວເປີດຫີນໂຕນີ້ ນີ້ບໍ່? ໂອ້ໂຫ ນີ້ທຸກຄົນ ມັນຢູ່ແບບນີ້ທຸກຄົນ. ດຽວເຮົາຊິຊູມໃຫ້ເບິ່ງທຸກຄົນ ເຫັນບໍ່? ເຫັນປູບໍ່? ເຫັນບໍ່ທຸກຄົນ? ນີ້ເນາະ ມັນຂະໜາດທຸກຄົນ.